ໃຊ້ຄົນປູນຳ ໃຊ້ລົດປູນຳນີ້ ນີ້ຍັງເຫັນຢູ່ເປັນກ້ອນເປັນກ້ອນລຽງລາຍຢູ່ນີ້ເນາະ ຍັງສົມບູນແບບທີ່ສຸດ. ກໍຊິເອົາມາເຮັດເສົາແທ້ງນ້ຳນີ້ ອັນນີ້ກໍຄືການຣີໄຊເຄິນອາວຸດສົງຄາມໃຫ້ເກີດປະໂຫຍດ. ບັນຍາກາດໝູ່ບ້ານໃນຊົນນະບົດເນາະ ໝູຫຼາຍເນາະພໍ່ເຖົ້າເນາະ. ບໍ່ມີໂຮງສີບໍ່? ຫຼາຍພີ່ນ້ອງເອີຍ ຫຼາຍຈົນ ຢູ່ຜູ້ດຽວບໍ່ພໍ່ເຖົ້າ? ເດີນທາງຕໍ່ສູ່ບ້ານໜອງມ້າພີ່ນ້ອງ ບາດນີ້ຕາມເສັ້ນທາງໂຮຈິມິນເລີຍ ໂຮຈິມິນເທວ. ກັບທັກທາຍສະບາຍດີທ່ານຜູ້ຊົມ ບັນຍາກາດຕອນຊິທ່ຽງທ່ານຜູ້ຊົມເນາະ 11 ໂມງເຄິ່ງ ຕອນນີ້ເນາະ ບ່າວຕຸກເດີນທາງມາຈາກບ້ານລະໂບຍ ໄດ້ໄປສຳຫຼວດຮຽນຮູ້ວິຖີຊີວິດຂອງເຂົາເຈົ້າໃນເຂດນັ້ນ ຖືວ່າໄດ້ຮັບຜົນກະທົບຈາກສົງຄາມຫຼາຍ ຫຼືວ່າເຄີຍເປັນສະໝໍລະພູມລົບໃນສົງຄາມຫວຽດນາມ ຜ່ານເສັ້ນທາງໂຮຈິມິນ ກໍຄືເສັ້ນທາງໂຕນີ້ທີ່ເດີນທາງລົງໄປນີ້ຈະເປັນບ້ານລະໂບຍພີ່ນ້ອງເນາະ. ເສັ້ນທາງໂຕນີ້ເປັນເສັ້ນທາງໂຮຈິມິນເທວເນາະ ຊິເປັນເສັ້ນທາງທີ່ສົມບູນແບບທີ່ສຸດ ທີ່ເຂົາເຈົ້າເອົາລົດເນາະ ມາເທຂີ້ຫີນລາດໆໆໆໄປ ຫຼັງຈາກນັ້ນກໍຈະໃຊ້ຄົນນີ້ປູເສັ້ນທາງໂຕນີ້ເນາະ. ອັນນີ້ຄືຫົວຄິດຂອງປະຊາຊົນຊາວຫວຽດນາມໃນສະໄໝແຕ່ກ່ອນ ທີ່ນຳໃຊ້ເສັ້ນທາງໂຕນີ້ລຳລຽງເຂົ້າຕີຫວຽດນາມໃຕ້ ເພື່ອປົດປ່ອຍຫວຽດນາມໃຕ້ພີ່ນ້ອງເນາະ. ນີ້ ເຂົາເຈົ້າຈະໃຊ້ເສັ້ນທາງໂຕນີ້ເລີຍ ນີ້ກໍຄືເສັ້ນທາງທີ່ຈະເຮົາເດີນທາງໄປ ທີ່ເປັນເສັ້ນທາງທີ່ຍັງສົມບູນແບບທີ່ສຸດເລີຍເນາະ ເປັນຂີ້ຫີນດຳ ຂີ້ຫີນຜາ ນີ້ ທີ່ເຂົາເຈົ້າປູໄດ້ນີ້ ໃຊ້ຄົນປູນຳ ໃຊ້ລົດປູນຳນີ້ ນີ້ຍັງເຫັນຢູ່ເປັນກ້ອນເປັນກ້ອນລຽງລາຍຢູ່ນີ້ເນາະ ຍັງສົມບູນແບບທີ່ສຸດໃນສະໄໝປັດຈຸບັນນີ້ ຍັງມີຫຼົງເຫຼືອໃຫ້ເຫັນຢູ່ ເປັນເສັ້ນທາງທີ່ສົມບູນແບບເນາະ ແລ້ວກໍບໍ່ຜຸພັງ ນັບຕັ້ງແຕ່ສະໄໝສົງຄາມມາເຖິງປັດຈຸບັນນີ້ ຍັງໃຫ້ລູກຫຼານໄດ້ສຶກສາຮຽນຮູ້ຢູ່ພີ່ນ້ອງເນາະ. ປະຊາຊົນຢູ່ໃນເຂດນີ້ ນັບຕັ້ງແຕ່ບ້ານທົ່ງ ບ້ານໜອງມ້າ ກໍສາມາດທ່ຽວເສັ້ນທາງໂຕນີ້ແຫຼະທ່ານຜູ້ຊົມເນາະ ບໍ່ວ່າຈະເປັນບ້ານລະງີ ບ້ານລະງີຈະມີເສັ້ນທາງໄປອີກເດ້ ເປັນເສັ້ນທາງທີ່ເຮົາບໍ່ຮູ້ວ່າຈະອອກໄປໃສແນ່ເນາະ ມັນກໍຈະມີຫຼາຍເສັ້ນ ຫຼາຍທາງ ຫຼາຍບ່ອນ ຫຼາຍແຈ ຫຼາຍຊອກ ຫຼາຍມຸມ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດ ແລ້ວກໍສຶກສາປະຫວັດສາດໄປພ້ອມໆກັນ ອາດຈະບໍ່ຄົບຖ້ວນ ອາດຈະມີໜ້ອຍຫຼືຫຼາຍ ກໍສາມາດຄອມເມັນເຂົ້າມາແລກປ່ຽນບົດຮຽນກັນໄດ້ໃນລະຫວ່າງເສັ້ນທາງການເດີນທາງໂດຍຜູ້ດຽວເນາະ. ຊຸດນີ້ລຸຍດ່ຽວ ຈັ່ງໃດກໍຝາກເປັນຂວັນ ແລະ ກຳລັງໃຈໃຫ້ບ່າວຕຸກໄດ້ນຳຄລິບເນາະ ໄດ້ຖ່າຍທອດວິຖີຊີວິດ ແລ້ວກໍສຶກສາປະຫວັດສາດຢູ່ໃນເຂດຊົນນະບົດ ຕິດຕະເຂັບຊາຍແດນລາວຫວຽດນາມ ມາຝາກມາຕ້ອນທ່ານຜູ້ຊົມ ເພື່ອໃນອະນາຄົດເບື້ອງໜ້ານັກທ່ອງທ່ຽວຢາກເດີນທາງມາທ່ຽວເນາະ ຂີ່ລົດທ່ຽວຫຼິ້ນສຶກສາປະຫວັດສາດ ກໍສາມາດເດີນທາງມາໄດ້ ຫຼືວ່າຕິດຕໍ່ຫາບ່າວຕຸກໄດ້ທ່ານຜູ້ຊົມ. ເອົ້າ ຈັ່ງໃດຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງຂອງບ່າວຕຸກມື້ນີ້ດ້ວຍ CRF 300 ເດີນທາງຄົນດຽວມື້ນີ້ ເດີນທາງມຸ່ງໜ້າສູ່ພຸ້ນລະ ຈຸດປະສົງຂອງເຮົາ ບ້ານລະງີ. ເສັ້ນທາງທີ່ຍັງສົມບູນແບບທີ່ສຸດ. ທາງເນາະ ໝົດບ້ານເລີຍບໍ່? ຄັກເນາະ ອັນນີ້ເຂົາເຈົ້າຊິເຮັດທາງໃໝ່ບໍ່? ແມ່ນ. ລະດົມປະຊາຊົນຖາງບັດນີ້ເນາະ. ບ້ານທາງພຸ້ນກໍຖາງເນາະ ມີແຕ່ບ້ານໃຜບ້ານມັນບໍ່? ເຂດ ແມ່ນແຫຼະ ແບ່ງເປັນບ້ານ ດິນໃຜດິນມັນ ດິນໃຜດິນມັນເນາະ. ຖາງມາແຕ່ພຸ້ນແຫຼະ ຮອດພີ້ແຫຼະ. ໄວເນາະ. ສອງສາມມື້. ເອົາ ຄືໜ້ອຍດຽວນີ້ຊະຄົນ ແບ່ງກັນບໍ່? ເປັນຈຸ ເອົາຄົນງານຊ່ຳນີ້ແຕ່ລະມື້. ໂອ້ ເອົາຄົນງານບໍ່? ຈ້າງມາຖາງ. ແມ່ນ. ວັນລະເທົ່າໃດນີ້? 200,000. 200,000 ວັນລະ 200,000 ກີບ ກິນເຂົ້າໃຜມັນແຫຼະເນາະ. ແມ່ນແລ້ວ. ປະຊາຊົນເອົາມື້ລະຈັກຄົນ? 10 10 ຄົນເນາະ ຊ່ຳນັ້ນເນາະ. ນີ້ພີ່ນ້ອງ ເຂົາເຈົ້າເລີ່ມຊິໄດ້ທາງໃໝ່ແລ້ວເດ້ນີ້ເດ້ ເສັ້ນທາງແຕ່ພຸ້ນລະ ນ້ຳຈະລາໄປແລ້ວເນາະ ແຕ່ນ້ຳຈະລາຂຶ້ນມາຫາໜອງມ້າເນາະ ເຂົາເຈົ້າຈະເລີ່ມລະດົມຊາວບ້ານຖາງທາງ ວັນລະ 200,000 ກີບພີ່ນ້ອງເນາະ ຫຼືວ່າຕົກຢູ່ປະມານວັນລະ 300 ກວ່າບາດເນາະ ອາຫານຢູ່ກິນເອງ ເອົາມື້ໜຶ່ງປະມານ 10 ກວ່າຄົນເນາະ. ກາຍມາຕາມທາງກໍເຫັນເຂົາເຈົ້າຖາງຫຼາຍຄົນຢູ່ ເຂົາເຈົ້າຈະເຮັດທາງໃໝ່ ເປັນປູທາງເປຕົງໝົດເລີຍບໍ່? ດິນແດງ. ດິນແດງບໍ່? ເຮັດທາງດິນແດງໃໝ່ເນາະ. ບ້ານລະຄັບ ປູອັນເບຕົງ. ບ້ານລະເປຕົງ ສ່ວນເສັ້ນທາງນີ້ຊິເອົາເປັນດິນແດງເນາະ. ເອົາ ສູ້ໆ ເຈີກັນຢູ່ບ້ານພຸ້ນແຫຼະ. ແມ່ນ. ໄປກ່ອນ. ໂອ້ ຫາກໍຮອດນີ້ເນາະ. ເມືອງລະງີພຸ້ນ. ເມືອງລະງີ. ຄືເມືອໄກແທ້. ບໍ່ ຄືໄກແທ້ເຈົ້າໄປ. ໄກແລ້ວ. ບ້ານຢູ່ພຸ້ນບໍ່? ບ້ານລາວຢູ່ລະງີ. ບ້ານລະງີ. ຈັກຫຼັງຄາພໍ່ເຖົ້າຢູ່ພຸ້ນ ບ້ານລະງີ? 30. 30 ຫຼັງຄາ. ໂອ້ ໃຫຍ່ເລີຍເນາະ. ທາງເດ້ ແບບນີ້ບໍ່ທາງ? ທາງນີ້ຊິນີ້ແຫຼະ. ໂອ້ ຖ້າເຈົ້າມາແຕ່ຊິໄດ້ອັນນີ້ ຄືວ່າຍ່າງມາທາງ ມາທີ່ບ້ານ ຄວາຍແມບ. ຄວາຍແມບ. ໄປເຮັດຫຍັງຄວາຍແມບ? ໄປພາກກ່ອນຢູ່ພຸ້ນນະ. ໂອ້ ພາກລູກ. ພາກລູກ. ລູກເຮັດຫຍັງ? ຮຽນໜັງສື. ເອົາ ສູ້ໆເດີ. ເດີນທາງຕໍ່ ເດີນທາງຕໍ່ ເຈີກັນຢູ່ພຸ້ນແຫຼະມື້ແລງ. ຄູອາຈານມີບໍ່ຢູ່ພຸ້ນ? ຮະ? ຄູມີບໍ່? ຍັງຢູ່ບໍ່ຄູ? ອາຈານນະ? ຈັກ ຮູ້ຈັກເດ້. ໂອເຄ ໂອເຄ ພໍ່ເຖົ້າ. ຊ້ອນສອງເພິ່ນຊິຊ້ອນບໍ່ໄດ້ເນາະ ໄປເດີ. ເດີນທາງໄກເຕີບເດ້. ບັນຍາກາດ ພີ່ນ້ອງ ບັນຍາກາດບ້ານໜອງມ້າ. ຕອນນີ້ບ່າວຕຸກເດີນທາງມາຮອດບ້ານໜອງມ້າ ໂດຍຜ່ານເສັ້ນທາງໂຮຈິມິນ ກໍຄືເສັ້ນທາງນີ້ ເດີນທາງມາແຕ່ພຸ້ນລະ ອອກຈາກນ້ຳຈະຫຼາ ທ່ານຜູ້ຊົມເນາະ. ກາບທັກທາຍສະບາຍດີທ່ານຜູ້ຊົມໃນບັນຍາກາດຍາມຕອນທ່ຽງ ຕອນບ່າຍໆ ທ່ານຜູ້ຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວຕຸກເດີນທາງມາຮອດບ້ານໜອງມ້າ ເຊິ່ງເປັນໝູ່ບ້ານທີ່ຕິດກັບຊາຍແດນລາວຫວຽດນາມ ເຊິ່ງບ່າວຕຸກເຄີຍມາສິດສອນຢູ່ໝູ່ບ້ານແຫ່ງນີ້ຕັ້ງແຕ່ເກືອບ 6-7 ປີຄືນຫຼັງ ທ່ານຜູ້ຊົມເນາະ ແລະ ມາເບິ່ງຄວາມປ່ຽນແປງ ເບິ່ງວິຖີຊີວິດການເປັນຢູ່ຂອງຊາວບ້ານຢູ່ໃນເຂດນີ້. ເຊິ່ງໝູ່ບ້ານເຂດນີ້ຈະເປັນຊົນເຜົ່າບຣູຕີ ພີ່ນ້ອງເນາະ ຕິດຕະເຂັບຊາຍແດນລາວຫວຽດນາມ ແລ້ວກໍມີເສັ້ນທາງໂຮຈິມິນ ເສັ້ນທາງແຫ່ງນີ້ເນາະ ເດີນທາງໄປຫາເມືອງບົວລະພາ ແລ້ວກໍມີໄຟຟ້າແລ່ນຜ່ານ. ເຊິ່ງໝູ່ບ້ານແຫ່ງນີ້ນີ້ ໃນເມື່ອກ່ອນນີ້ຈະບໍ່ມີສັນຍານໂທລະສັບ ແຕ່ປັດຈຸບັນນີ້ມີສັນຍານໂທລະສັບເປັນທີ່ຮຽບຮ້ອຍ ທ່ານຜູ້ຊົມ. ໝູ່ບ້ານຂອງເພິ່ນກໍຈະເປັນໝູ່ບ້ານຮົ່ມລື່ນກົມກືນ. ບ່າວຕຸກເດີນທາງມາກໍຈະມາເຕີມນ້ຳມັນຢູ່ນີ້ ແຕ່ຈະເປັນນ້ຳມັນຫວຽດນາມເນາະ. ໃສ່ນ້ຳມັນລິດໜຶ່ງກໍບໍ່ແພງພີ່ນ້ອງ ລິດໜຶ່ງ 45,000 ກີບ ໃສ່ຢູ່ນີ້ເນາະ ປະມານ 45,000 ກໍຊິຕົກຢູ່ປະມານລາວໆ 50-60 ບາດພີ່ນ້ອງ ປະມານນີ້ແຫຼະ ປະມານ 50-60 ບາດ. ໂອ້ ສະບາຍດີ ມາແຕ່ທາງໃດເນາະນີ້ເນາະ? ໂອ້ຍ ມາແຕ່ ໂອ້ ປາກດົງປາກທົ່ງ. ປາໂຕ ພີ່ນ້ອງ ມາແຕ່ປາກ ດົງ ຕິດຊາຍແດນລາວຫວຽດນາມ ລາວຫວຽດນາມເນາະ. ຕິດຊາຍແດນອ້າຍນ້ອງຫວຽດ. ໂອ້ ມາອັນນ່າ ກ່ຽວກັບອັນນ່າ ອາຫານທ່ຽງນັກຮຽນ. ໂອ້ ນີ້ພີ່ນ້ອງ ໂຄງການອາຫານທ່ຽງ ໂຄງການອາຫານ ທ່ຽງນັກຮຽນ ພັດທະນາຊຸມຊົນໃນເຂດຊົນນະບົດເນາະ. ມາພັດທະນາໂຮງຮຽນ ພັດທະນາຄວາມຮູ້ຄວາມສາມາດຂອງນັກຮຽນ. ໂອ້ ໃຫ້ເຂົາເຈົ້າໄດ້ຮຽນໜັງສື ໄດ້ເຂົ້າໂຮງຮຽນ ປຸກລະດົມພໍ່ແມ່ນັກຮຽນ ເອົາລູກຫຼານມາເຂົ້າໂຮງຮຽນ ເພື່ອໃຫ້ມີການສຶກສາ ພັດທະນາປະເທດຊາດບ້ານເມືອງເຮົານີ້ແຫຼະ. ນີ້ພີ່ນ້ອງ ບໍ່ທຳມະດາເດ້ ເຂົາເຈົ້າກໍໄດ້ ຖືວ່າຫ່າງຈາກຄອບຄົວມາປະຕິບັດຕາມໜ້າທີ່ວຽກງານເນາະ ເພື່ອໃຫ້ເດັກນ້ອຍຢູ່ໃນເຂດຊົນນະບົດນີ້ໄດ້ມີຄວາມຮູ້ ໄດ້ຮຽນໜັງສື ແລ້ວກໍໄດ້ກິນອາຫານ ໄດ້ກິນອາຫານທ່ຽງເນາະ ໄດ້ກິນອາຫານທີ່ ພັດທະນາມັນສະໝອງ. ນັ້ນພີ່ນ້ອງ ເຂົາເຈົ້າກໍຖືວ່າຊົມເຊີຍໃນຜົນງານຂອງເຂົາເຈົ້າທີ່ບຸກບືນເນາະ ຢາກໃຫ້ເດັກນ້ອຍຢູ່ໃນເຂດຊົນນະບົດນີ້ໄດ້ກິນອາຫານດີ ມີວິວັດທະນາການທີ່ດີຂຶ້ນ ຫຼືວ່າໃຊ້ສະໝອງທີ່ປອດໂປ່ງ ພີ່ນ້ອງເນາະ ໄດ້ຮຽນໜັງສືພ້ອມ. ນີ້ເຮົາກໍໄດ້ມາເຈີທີມງານຄືກັນ ແຕ່ເພິ່ນມານຳກັນສາມຄົນເນາະ. ໂດຍ ແຕ່ດຽວນີ້ແລ້ວວຽກແລ້ວ ກຳລັງຊິເດີນທາງກັບແມ່ນບໍ່? ເລາະເມືອບັດນີ້ ເລາະແຕ່ລະບ້ານ ເລາະແຕ່ລະບ້ານ ແຕ່ລະບ້ານເມືອເນາະ. ຖືວ່າເພິ່ນເອົາແຕ່ໄກກ່ອນໄປຫາໃກ້ເນາະ. ແມ່ນໆ ເອົາໄກກ່ອນໄປຫາໃກ້ ພີ່ນ້ອງເນາະ. ເອົ້າ ຈັ່ງໃດກໍສູ້ໆເດີ. ອ້າວ ຜູ້ໄປກໍສູ້ໆ ຜູ້ຢູ່ກໍສູ້ໆ. ເອົ້າ ດຽວຈັ່ງໃດບ່າວຕຸກຈະພາທ່ານຜູ້ຊົມທ່ຽວຊົມເບິ່ງບັນຍາກາດ ແຕ່ຈະເກັບເອົາບັນຍາກາດທາງດ້ານຟາກນີ້ກ່ອນເນາະ. ເອົາແຕ່ເລາະແຕ່ຟາກພີ້ໄປເນາະ ເບິ່ງຄວາມປ່ຽນແປງຫຼັງຈາກທີ່ບໍ່ໄດ້ເດີນທາງມາຫຼາຍຟ້າຫຼາຍປີ ພີ່ນ້ອງເນາະ. ເຮົາມາເບິ່ງຄວາມປ່ຽນແປງຂອງໝູ່ບ້ານເພິ່ນໃນຊົນນະບົດໃນເຂດນີ້. ນີ້ ໂອ້ ຄັກເນາະ ເຂົາເຈົ້າເອົາລູກລະເບີດລູກບອມ ແຕ່ສະໄໝສົງຄາມຫວຽດນາມ. ຖືວ່າໃນແຕ່ລະໝູ່ບ້ານທີ່ບ່າວຕຸກເດີນທາງຂຶ້ນມານີ້ ເຮົາຈະເຫັນຊາກເສດເຫຼືອຈາກສົງຄາມເນາະ ໃນສະໄໝສົງຄາມຫວຽດນາມນີ້ ເຂົາເຈົ້າຈະມາເອົາມາຣີໄຊເຄິນ ບາງຄົນຈະເອົາໄປເຮັດເສົາເຮືອນບໍເນາະ ບາງຄົນຈະເອົາມາເຮັດເສົາເລົ້າ ແລ້ວກໍຈະເອົາມາເຮັດເສົາແທງນ້ຳນີ້. ອັນນີ້ກໍຄືການຣີໄຊເຄິນອາວຸດສົງຄາມໃຫ້ເກີດປະໂຫຍດ ພີ່ນ້ອງເນາະ. ບາງຄົນເຂົາເຈົ້າຈະເອົາໄປຂາຍ ແລ້ວກໍຈະບໍ່ໄດ້ເຫັນລູກຫຼານເກີດໃໝ່ ໃຫຍ່ລຸ້ນຫຼັງກໍສາມາດນຳໄປສຶກສາຮຽນຮູ້ປະຫວັດສາດ ກ່ອນຈະມາເປັນຊາດລາວໃນເຖິງປັດຈຸບັນນີ້ພີ່ນ້ອງ ຖືວ່າບໍ່ແມ່ນເລື່ອງງ່າຍເດີພີ່ນ້ອງເອີຍ. ເອົາ ດຽວພາທ່ານຜູ້ຊົມເລາະເບິ່ງບັນຍາກາດເນາະ ບັນຍາກາດໝູ່ບ້ານໃນຊົນນະບົດ. ເຮືອນຊານຂອງເພິ່ນໃນເຂດນີ້ກໍຈະເປັນອອກເຮືອນຊົງຫວຽດນາມແດ່ພີ່ນ້ອງ. ນີ້ກະເບື້ອງທີ່ເຂົາເຈົ້າມຸງເຮືອນນີ້ກໍຈະເອົາມາແຕ່ສິນຄ້າມາຈາກຫວຽດນາມພຸ້ນແຫຼະນີ້ ເອົາມາແຕ່ຫວຽດນາມເລີຍນີ້ພີ່ນ້ອງເນາະ. ນີ້ ອັນນີ້ຄືເຮືອນຂອງເພິ່ນ ຢູ່ໃນເຂດຊົນນະບົດກໍຈະມີເຮືອນດິນແດ່ ເຮືອນກໍ່ແດ່ເນາະ ແລ້ວກໍເຮືອນໄມ້ ເຮືອນຍາວ. ນີ້ ບັນຍາກາດຮົ່ມລື່ນກົມກືນ ເປັນໝູ່ບ້ານດັ້ງເດີມ ເຮົາຊິວ່າແຫຼະ. ນີ້ ໝູ່ບ້ານດັ້ງເດີມບູຮານນີ້ເນາະ. ນີ້ ລ້ຽງໝູ ລ້ຽງເປັດ ລ້ຽງໄກ່ ເປັນເຮືອນແບບແໜ້ນໜາຖາວອນຢູ່ເດ້ພີ່ນ້ອງ. ນີ້ ລ້ຽງເປັດ ລ້ຽງໝູ ລ້ຽງໄກ່ ໂອ້ ຄັກເນາະ ໝູຫຼາຍເນາະພໍ່ເຖົ້າເນາະ. ໂອ້ ນີ້ພີ່ນ້ອງ ໂອ້ ໝູເຫັດເປັດໄກ່ເພິ່ນເຕັມເລີຍເນາະ. ຄຶດຮອດຫວນ ຄຶດຮອດອະດີດສະໄໝແຕ່ກ່ອນພີ່ນ້ອງເອີຍ. ມາເຫັນເຮືອນຊານລານແປ້ນເພິ່ນແລ້ວກໍໄດ້. ໂອ້ ບໍ່ໄດ້ໄປໄຮ່ບໍ່? ເອົາຫຼານ ເອົາຫຼານຢູ່ເຮືອນ. ໂອ້ ມີມອງອີກ ສົງໄສໄປໃສ່ປານ້ຳເຊບໍ່? ນ້ຳເຊບັ້ງໄຟນີ້ບໍ່? ມອງນີ້ໄປໃສ່ປານ້ຳເຊບັ້ງໄຟນີ້ບໍ່? ໂອ້ ນີ້ພີ່ນ້ອງ ນີ້ ແບບລຽບງ່າຍຕາມຊົນນະບົດເນາະ. ໝູ່ບ້ານຈະຍາວໆເຂົ້າໄປທາງດ້ານໃນນີ້ພີ່ນ້ອງ ກໍຈະປຸກ. ອັນນີ້ເປັນເຮືອນຄົວເນາະ ເຮືອນຄົວເຮືອນໄຟເນາະນີ້ເນາະ. ເລົ້າເຂົ້າບໍ່? ໂອ້ ບັກໃຫຍ່ແທ້ເລົ້າເຂົ້ານີ້ເນາະ. ເຂົ້າຄືຊິຫຼາຍເນາະພໍ່ເຖົ້າເນາະ. ນີ້ ອັນນີ້ຄືກະປາງລະເບີດເນາະ ເຮົາກໍຈະເຫັນທຸກຊອກທຸກແຈ ບໍ່ວ່າຈະເປັນເສົາເລົ້າເນາະ. ນີ້ເສົາເລົ້າຢູ່ທາງໃນກໍແມ່ນ ນີ້ເສົາເຮືອນກໍແມ່ນ ເສົາຊານກໍແມ່ນເນາະ. ເຂົາເຈົ້າເກັບເອົາມາຈາກນີ້ແຫຼະ ລູກລະເບີດທີ່ກະແຈກກະຈາຍເນາະ ທີ່ມັນແຕກທີ່ມັນຫຍັງ ແລ້ວເຂົາເຈົ້າກໍຈະເກັບມາ ເພື່ອຈະນຳມາໃຊ້ໃຫ້ມັນເກີດປະໂຫຍດເນາະ ໃນທົ່ວບໍລິເວນສະຖານທີ່ດັ່ງກ່າວນີ້. ໝູ່ບ້ານຕິດພູຜາຕິດເຂົາພີ່ນ້ອງ ບ່ອນທີ່ວ່າມັນເປັນຂຸມ ເປັນຂຸມລູກໂບ່ແມ່ນຫຍັງນະ ເຂົາເຈົ້າກໍຈະເອົາໝາກກ້ວຍເນາະ ເອົາກ້ວຍ ເອົາອ້ອຍນີ້ມາປູກນີ້ ແລ້ວກໍເກີດຂຶ້ນມາ ແລ້ວກໍຈະສາມາດກິນໄດ້ເນາະ. ແຕ່ວ່າລູກລະເບີດເຮົາບໍ່ຮູ້ວ່າມັນຍັງຫຼືບໍ່ ຄືຊິແມ່ນເຂົາເຈົ້າເກັບເອົາໝົດແລ້ວບໍ່ ຫຼືວ່າຈັ່ງໃດເນາະ ເຂົາເຈົ້າຈຶ່ງໄດ້ຕັ້ງເຮືອນຕັ້ງຊານໄດ້. ເຂດນີ້ຖືວ່າຕ້ອງໄດ້ສຳຫຼວດຄັກແນ່ເລີຍພີ່ນ້ອງ ຖ້າເຮົາບໍ່ສຳຫຼວດນີ້ກໍບໍ່ສາມາດປຸກເຮືອນປຸກຊານໄດ້ ຫຼືວ່າຢູ່ໃນດິນນີ້ຕ້ອງໄດ້ມີການສຳຫຼວດກວດກາຄັກແນ່ເນາະ. ຄັນບໍ່ຊັ້ນນີ້ເຮົາຢ້ານຢ່າງດຽວກໍຄືຢ້ານລະເບີດທີ່ບໍ່ທັນແຕກຢູ່ໃນພື້ນດິນເນາະ. ຖ້າເຮົາດັງຟືນດັງໄຟອີ່ຫຍັງກໍຢ້ານມັນລະເບີດ ຢ້ານມັນແຕກໃສ່ລູກໃສ່ຫຼານເຮົາ. ນີ້ແຫຼະຄືບັນຍາກາດຕອນທ່ຽງໆເນາະ ໄດ້ເດີນທາງມາກໍບໍ່ມີກິດຈະກຳຫຼາຍພໍສົມຄວນ ແຕ່ເຮົາກໍມາເກັບເອົາບັນຍາກາດມາຝາກມາຕ້ອນນີ້ ເຮືອນຍາວ ເຮືອນໄມ້ ເຮືອນແຕ່ເກົ່າແກ່ດັ້ງເດີມເນາະ ຣີໄຊເຄິນເອົານີ້ແຫຼະພີ່ນ້ອງເອີຍ. ເສົາເຮືອນເສົາຊານເປັນເສົາລະເບີດຈົນໝົດເນາະ ໃນເຂດນີ້ຖືວ່າຫຼາຍ ຫຼາຍແຮງເນາະ. ໃນສະໄໝສົງຄາມນີ້ເຂົາເຈົ້າເອົາມາປຸກເຮືອນ ມາເຮັດເຮືອນນີ້ເນາະ. ບ້ານຕິດພູເຂົາ ເຂົ້າໄປນີ້ຈະມີຖ້ຳເດ້ພີ່ນ້ອງ ມີຖ້ຳ ມີນ້ຳອອກມາ ນ້ຳອອກບໍ່ເຢັນໆເລີຍລະ. ນີ້ແຕ່ລະຫຼັງຄາເຮືອນນີ້ກໍຈະມີອັນນັ້ນໝົດພີ່ນ້ອງເນາະ ມີເສົາລູກໂບ່ມເສົາຫຍັງ ແຕ່ສະໄໝສົງຄາມນີ້ ແບບນີ້ເລີຍພີ່ນ້ອງ. ໂອ້ ມີສັນຍານແລ້ວບໍ່ຢູ່ນີ້? ມີແລ້ວເນາະ ສະບາຍແລ້ວເນາະ ບໍ່ຄືແຕ່ກ່ອນເນາະ. ພຸ້ນ ພີ່ນ້ອງເຕີມເນັດແລ້ວ. ຫຼັກຫຍັງນີ້? ຫຼັກ 9 ບໍ່? ຮະ? ໂອ້ ຫຼັກ 9 ເນາະ ສະບາຍເນາະ. ເບິ່ງເນັດກໍໄດ້ແລ້ວດຽວນີ້ພີ່ນ້ອງເອີຍ ນີ້. ແມ່ນເດ້ ຂ້ອຍນີ້ແຫຼະ ລືເອີຍ. ແຕ່ກ່ອນຂ້ອຍມາສອນຢູ່ບ້ານເຈົ້າຢູ່ ກັບເຂົາອາຈານຈັນທານະ ຈື່ບໍ່? ນີ້ພີ່ນ້ອງ ບ້ານໜອງມ້ານີ້ເນາະ ນີ້ ບ້ານໜອງມ້າ ເມືອງບົວລະພາ ແຂວງຄຳມ່ວນ. ນີ້ວິວແຖວນີ້ກໍງາມພີ່ນ້ອງ ວິວຕິດພູຕິດຜາເລີຍ. ໂອ້ຍ ຄັກອີ່ຫຼີເນາະ ໝູ່ບ້ານນ້ອຍໆໃນຊົນນະບົດ. ເດີນທາງມາແລ້ວ ມາເກັບເອົາບັນຍາກາດ. ເຢັດເດີບໍ່? ມາແຕ່ໄປເຢັດເດີ ຕັກນ້ຳ. ໄປຕັກຢູ່ໃສຕັກນ້ຳ? ຕັກໄກບໍ່? ຮະ ຕັກນ້ຳໄກບໍ່? ໄປລະ ເປາະລະ ເປາະລະ ເປາະລະ. ມາແຕ່ຕັກນ້ຳຕັກໃນ ນີ້ລະ ອາບນ້ຳມາພ້ອມ ຕັກນ້ຳພ້ອມ. ນີ້ ອັນນີ້ເປັນໄມ້ ຕົ້ນໄມ້ດູ່ລາຍພີ່ນ້ອງເນາະ ຕົ້ນໄມ້ທີ່ສ້າງມູນລະຄ່າໃຫ້ຊາວບ້ານມີເຮືອນຊານຢູ່ເນາະ ມີລົດຂີ່ ມີເງິນເກັບເນາະ. ໃນສະໄໝແຕ່ກ່ອນຢູ່ພູຢູ່ຜາ ມັນຈະເກີດຕາມພູຕາມຜາ ແຕ່ອັນນີ້ເຂົາເຈົ້າມາເອົາມາປູກເອງເນາະ ເຂົາເຈົ້າຈະເອົາໄປຂາຍ ມີມູນລະຄ່າສູງຫຼາຍເລີຍແຫຼະ. ໝູ່ບ້ານເພິ່ນນີ້ກວ້າງພີ່ນ້ອງເນາະ ກວ້າງຂວາງເລີຍ. ແມ່ເຖົ້ານີ້ກຳລັງເສຍຫຍ້າ ເສຍຫຍ້າເສຍຄາ. ນີ້ທາງນີ້ຕຳປຶກໆ ກຳລັງຕຳເຂົ້າທາງນີ້ເນາະ ກໍສະລໍ ກໍໂດຍ. ໂອ້ ຄັກເອີຍ ນີ້ຢູ່ຮົ່ມມ່ວງອີກເນາະ. ນີ້ພີ່ນ້ອງກຳລັງຕຳເຂົ້າຢູ່ຮົ່ມມ່ວງ ຮົ່ມມ່ວງຮົ່ມມີ ເມື່ອຍເນາະ. ນີ້ບໍ່ມີໂຮງສີບໍ່? ນີ້ບໍ່ມີໂຮງສີກໍຕ້ອງໄດ້ຕຳເອົາ ຍັງຕຳຢູ່ເນາະພີ່ນ້ອງ. ຖືວ່າໃຜມີໂຮງສີກໍຈະສີເອົາ ໃຜບໍ່ມີໂຮງສີກໍຕ້ອງໄດ້ຕຳແບບນີ້ແຫຼະເນາະ. ແມ່ນ ຖືວ່າຍັງຫຼາຍຢູ່ເນາະ ຄົນຍັງຕຳແຖວນີ້ເນາະ. ໂດຍ. ນີ້ພີ່ນ້ອງ ເຂົ້າ ອັນນີ້ເປັນເຂົ້າໄຮ່ ແຖວນີ້ກໍບໍ່ມີນາເນາະ ອາໄສເຮັດໄຮ່ ໂດຍ ເປັນຫຼັກເລີຍ. ແລ້ວກໍນີ້ແຫຼະ ເຮັດໄຮ່ກໍວ່າທຸກແລ້ວເນາະ ຕ້ອງໄດ້ຖາງໄຮ່ເນາະ ຕ້ອງໄດ້ຖາງ ໄດ້ບັກ ໄດ້ຈູດ ແລ້ວກໍໄດ້ຮື້ ໄດ້ເຮັດຮົ້ວ ໄດ້ເສຍຫຍ້າ ໄດ້ປູກເຂົ້າ ແລ້ວກໍເສຍຫຍ້າ ເສຍຫຍ້າເນາະ ແລ້ວກໍຍັງໄປຮູດອີກເນາະ ໄປຮູດແລ້ວກໍໄປແບກເນາະ ໄປແບກໄປຂົນພີ່ນ້ອງເອີຍ ເອົາມາໄວ້ຢູ່ເຮືອນ. ຫຼັງຈາກນັ້ນແລ້ວກໍເອົາມາຕາກ ເອົາມາຕາກແລ້ວຈັ່ງເອົາ ມັນແຫ້ງແລ້ວຈັ່ງເອົາມາຕຳເນາະ ຕຳທັງຝັດເນາະ ແລ້ວຈຶ່ງໄດ້ເອົາມາກິນພີ່ນ້ອງເອີຍ. ມີຫຼາຍຂັ້ນຫຼາຍຕອນ ຖ້າບໍ່ອົດບໍ່ທົນແຮງອີ່ຫຼີນີ້ ຄັນບໍ່ເຮັດບໍ່ຫາກໍບໍ່ໄດ້ຢູ່ບໍ່ໄດ້ກິນເນາະ ເນາະສາວເນາະ. ໂດຍ. ກໍຕ້ອງໄດ້ເຮັດໄດ້ຫາ ຈຶ່ງໄດ້ຢູ່ໄດ້ກິນ. ນີ້ແຫຼະວິຖີຊີວິດແທ້ໆແຫຼະນີ້ ທີ່ນຳມາຝາກມາຕ້ອນເນາະ. ເຂົາເຈົ້າຢູ່ກັບທຳມະຊາດທີ່ມີຄວາມອຸດົມສົມບູນ ເຕັມປ່ຽມໄປດ້ວຍປ່າໄມ້ເນາະ ປ່າເຂົາລຳເນົາໄພ ມີຫ້ວຍຮ່ອງໜອງຄອງບຶງ ມີປູມີປານານ້ຽວເນາະ ຖືວ່າອຸດົມສົມບູນຫຼາຍ. ອ້າວ ສູ້ໆເດີ ໄປກ່ອນ. ນີ້ບໍ່ເຮືອນເຈົ້ານັ້ນ? ຄົນລະບ່ອນເນາະ. ນີ້ເບິ່ງເຮືອນເພິ່ນນີ້ເນາະ ກໍຈະເປັນເຮືອນແບບອັນນັ້ນ ມັນກະກຸດໝົດແລ້ວພີ່ນ້ອງ ເສົານີ້ ເສົາເລີ່ມກຸດໝົດແລ້ວ. ແຕ່ທຸນບ້ານເພິ່ນນີ້ຈະສະອາດສະອ້ານ ເຂົາເຈົ້າຈະເຂົ້າໄປປັດເນາະ. ແຕ່ຫຼັກໆກໍຄືຈະມີລູກປືນນີ້ ຖືວ່າລູກໂບມ ລູກໂບມນີ້ພີ່ນ້ອງ ຫຼາຍພີ່ນ້ອງເອີຍ ຫຼາຍຈົນບອກບໍ່ຖືກເນາະ. ຢູ່ເຮືອນໃດກໍມີໝົດເລີຍ ທຸກຫຼັງຄາ ທຸກຫຼັງຄາເຮືອນ ເກືອບແທບວ່າຈະທຸກຫຼັງຄາເຮືອນເລີຍທີ່ມີລູກໂບມລູກຫຍັງນີ້ ໃນສະໄໝສົງຄາມນີ້ພີ່ນ້ອງ. ເຮົາເລາະກໍບໍ່ທົ່ວເນາະ ຖືວ່າເປັນໝູ່ບ້ານທີ່ໃຫຍ່ ໃຫຍ່ຫຼາຍ ໝູ່ບ້ານນີ້ໃຫຍ່ຫຼາຍໃຫຍ່ແຮງເນາະ. ນີ້ ແລ້ວກໍເປັນບ້ານເກົ່າແກ່ເດ້ ມີຕົ້ນໄມ້ປົກຄຸມທົ່ວບໍລິເວນນີ້ເລີຍນີ້. ອັນນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງ ໝູ່ບ້ານໃນຊົນນະບົດລາວນີ້ເນາະ. ທຸກຫຼັງຄາຕ້ອງມີລູກລະເບີດເນາະ. ແຖວນີ້ເຂົາເຈົ້າຍັງອະນຸລັກ ຍັງຮັກສາໄວ້ຢູ່ ເພື່ອໃຫ້ລູກໃຫ້ຫຼານໄດ້ຮູ້ວ່າອັນນີ້ມັນຄືລູກອີ່ຫຍັງ ໃຫ້ມັນຮູ້ຜົນຮ້າຍຈາກລູກລະເບີດ ຫຼືວ່າຈາກສົງຄາມໃນສະໄໝແຕ່ກ່ອນ. ນີ້ ອັນນີ້ກໍຄືບ່ອນລູກໂບມ ແຕ່ເຂົາເຈົ້າເອົາມາເຮັດເປັນສວນຜັກພີ່ນ້ອງເອີຍ ຣີໄຊເຄິນເຮັດເປັນສວນຜັກ ແລ້ວກໍເອົາຜັກໄປປູກຢູ່ໃນນີ້ເນາະ ປູກຜັກໝີ່ຊີຊໍໃສ່ເນາະ ພໍໄດ້ຢູ່ໄດ້ກິນ. ນີ້ ເຮັດຫຍັງແມ່ເຖົ້າ? ແມ່ເຖົ້າຢູ່ເຮືອນຢູ່ຊານພີ່ນ້ອງເອີຍ ເອົາລູກເອົາຫຼານ ອີດເຈົ້າອີດກ່ອນ. ໂຕນີ້ເປັນເຮືອນແບບບູຮານດັ້ງເດີມແທ້ໆ ພີ່ນ້ອງ. ນີ້ ເສົາກໍຈະເອົາເສົາເຮືອນອັນນີ້. ໂອ້ ຢູ່ຜູ້ດຽວບໍ່ພໍ່ເຖົ້າ? ນີ້ເນາະ ຢູ່ຜູ້ດຽວຢູ່ເທິງເຮືອນພຸ້ນ ພໍ່ເຖົ້າເພິ່ນ. ນີ້ຜູ້ເຖົ້າຜູ້ແກ່ ນີ້ມີໄມ້ຄັນທອກຄັນທ້າວເດ້ພີ່ນ້ອງເອີຍ. ເປັນເຮືອນຫຼັງນ້ອຍໆ ນີ້ເນາະ. ນີ້ລາວກໍຢູ່ຜູ້ດຽວເນາະ. ເອົາ ເຮົາກໍບໍ່ໄດ້ກ້າຂຶ້ນໄປຫາເພິ່ນ ຢູ່ຜູ້ດຽວນັ້ນນີ້ເນາະ. ແມ່ລາວເປັນຄົນພິການ. ໂອ້ ອັນນີ້ໄດ໋. ໂອ້ ແຕ່ສະໄໝສົງຄາມພຸ້ນບໍ່? ເມຍກໍເຖົ້າບໍ່ ສະໄໝນີ້ ສະໄໝນີ້ແຫຼະ. ໂອ້ ເປັນຄົນພິການເນາະ. ລູກຫຼານໄປໃສໝົດຊັ້ນນະນີ້? ບໍ່ມີ ບໍ່ມີລູກມີຫຼານ. ໂອ້ ຫຼານມີ ຫຼານຢູ່ເຮືອນຕ່າງຫາກ. ສ່ວນຫຼາຍນີ້ເຜົ່າບຣູນີ້ ມີແຕ່ຜູ້ເຖົ້າຢູ່ເຮືອນອັນນັ້ນເນາະ ຢູ່ເຮືອນຜູ້ດຽວເນາະ ລາວກໍຢູ່ເປັນຄອບເປັນຄົວສ່ວນຫຼາຍນີ້ ບໍ່ຄ່ອຍຈະມີລູກມີຫຼານເບິ່ງ. ນີ້ເຫັນຂ້າງນີ້ຈົນ ອັນນັ້ນຈົນຂຶ້ນໝົດແລ້ວພີ່ນ້ອງນີ້. ນີ້ ເຄືອໄມ້ເຄືອຕອກຂຶ້ນໝົດແລ້ວເນາະ ບໍ່ມີລູກມີຫຼານເບິ່ງ ຈະຢູ່ຜູ້ດຽວ. ນີ້ຜູ້ເຖົ້າກໍເອົາຫຼານຍ່າງເລາະບ້ານເນາະ. ນີ້ແຫຼະ. ໂອ້ ຄັກເນາະ ເຂົາເຈົ້າ ຫົວຄິດເຂົາເຈົ້າເອົາຂີ້ຫີນມາໃສ່ຫຼາຍໆ ເພື່ອບໍ່ໃຫ້ນ້ຳເວລາເຮົາສະລົງແລ້ວໃຫ້ມັນເປິເປື້ອນ. ລອງ ອັນນີ້ຄືຫົວຄິດປັນຍາຂອງຊາວບ້ານຢູ່ໃນເຂດຊົນນະບົດ ເຂົາເຈົ້າກໍເຮັດຄັກເຮັດດີຢູ່ເດ້ລະ. ເປັນໝູ່ບ້ານຕິດແຄມທາງພີ່ນ້ອງເອີຍ ໝູ່ບ້ານຕິດແຄມທາງນີ້ເລີຍ. ນີ້ ບ່ອນໂຮງຮຽນບ່າວຕຸກສອນຈະຢູ່ທາງດ້ານເທິງພຸ້ນ ຈັກໜ້ອຍຈຶ່ງພາທ່ານຜູ້ຊົມໄປເລາະເບິ່ງເນາະ. ຕອນນີ້ເລາະບັນຍາກາດທາງດ້ານນີ້ກ່ອນ. ໝູ່ບ້ານເພິ່ນຈະເປັນໝູ່ບ້ານທີ່ຍາວໆເນາະ ຍາວໆ ແລ້ວກໍຈະປຸກລຽນໆກັນໄປທາງດ້ານໃນ ແລ້ວກໍຕາມສາຍທາງນີ້ເລີຍພີ່ນ້ອງ. ຫຼືວ່າເປັນຊຸມຊົນທີ່ໃຫຍ່ ບ້ານໜອງມ້ານີ້ນະ ເປັນໝູ່ບ້ານຊຸມຊົນທີ່ໃຫຍ່. ເຮົາເລາະນີ້ກໍບໍ່ຢາກທົ່ວພຸ້ນແຫຼະ. ນີ້ຍັງທາງດ້ານນີ້ ທາງດ້ານນີ້ກໍຄືກັນພີ່ນ້ອງ. ທາງດ້ານນີ້ກໍເປັນໝູ່ບ້ານຊຸມຊົນໃຫຍ່ ອີກໝູ່ບ້ານໜຶ່ງ ອີກຄຸ້ມໜຶ່ງເປັນຄຸ້ມ. ນີ້ທາງດ້ານເທິງກໍຈະເປັນລົດ ມີລົດໃຫຍ່ ມີເຮືອນຫຼັງໃຫຍ່ໆເນາະ. ຖືວ່າເປັນໝູ່ບ້ານທີ່ມີເສດຖະກິດທີ່ດີເດ້ ເພາະວ່າຕິດຫວຽດນາມເດ້. ເຂົາເຈົ້າກໍມີເສດຖະກິດ ໝູ່ບ້ານທາງນັ້ນພີ່ນ້ອງເນາະ. ໂອ້ ເຮືອນເພິ່ນສະອອນແຕ່ເຮືອນຊານເພິ່ນເນາະ ຫຼັງໃຫຍ່ໆ ຫຼັງໄມ້ງາມໆເນາະ ຕິດກັບພູຜາ ທຳມະຊາດທີ່ສວຍງາມ. ບ້ານໜອງມ້ານີ້ເປັນບ້ານທີ່ວ່າເປັນເຂດທົ່ງພຽງພີ່ນ້ອງເອີຍ ດິນເຂົາເຈົ້າຈະພຽງເນາະ ເປັນດິນພຽງເລີຍ. ນີ້ເຂົາເຈົ້າເອົາກະຟຸຍ ເຮົາບໍ່ຮູ້ວ່າກະຟຸຍນີ້ຕັ້ງແຕ່ສະໄໝໃດ ຄືຊິແມ່ນແຕ່ສະໄໝສົງຄາມຫວຽດນາມກໍບໍ່ຈັກເນາະ ກະຟຸຍນີ້. ແບບເຂົາເຈົ້າກະຟຸຍ ຢ້ານເປັນກະຟຸຍໃສ່ນ້ຳມັນບໍ່ ຫຼືວ່າໃສ່ເຄື່ອງໃຊ້ແມ່ນຫຍັງຂອງເຈົ້ານີ້ ເຂົາເຈົ້ານີ້ແຫຼະນີ້ ເຂົາເຈົ້າເອົາມາລຽນ ເຮັດເປັນຄອກເປັດຄອກໄກ່ຄອກໝູ. ນີ້ເຮືອນເຂົາເຈົ້ານີ້ກໍຈະຍາວໆເຂົ້າໄປແບບນີ້ພີ່ນ້ອງ ຍາວເຂົ້າໄປທາງດ້ານເທິງພຸ້ນ. ເລາະເຮົາກໍບໍ່ສຸດດອກ ເຮົາເລາະເນາະ ແຕ່ກໍຊິເລາະປະມານໂຊນນີ້ລົງມາ ແລ້ວກໍຊິເລາະລົງໄປຫາລົດຈັກພີ່ນ້ອງເດ້. ຫຼາຍຟ້າຫຼາຍປີໄປ ຈາກເຮືອນທີ່ເຂົາເຈົ້າປຸກເນາະ ເຂົາເຈົ້າປຸກ ເຂົາເຈົ້າສ້າງ ແລ້ວເຂົາເຈົ້າກໍຈະມ້າງ. ບາງເທື່ອເຂົາເຈົ້າໄດ້ເຮືອນໃໝ່ ເຮືອນຍາວ ເຮືອນຈັ່ງຊີ້ ເຂົາເຈົ້າກໍຈະປະຖິ້ມຫຼັກຖານຕົວນີ້ໄວ້. ນີ້ ໜອງມ້ານີ້ເປັນໝູ່ບ້ານໜຶ່ງເລີຍທີ່ໄດ້ຮັບຜົນກະທົບຫຼາຍເນາະ ໃນຊ່ວງສະໄໝສົງຄາມ. ແລ້ວກໍນີ້ແຫຼະ ຈະມີຊາກສິນເຫຼືອນີ້ເຕັມເລີຍເນາະ ກະແຈກກະຈາຍຢູ່ເຕັມ ເປັນເສົາເຮືອນເສົາຊານ. ຖືວ່າໝູ່ບ້ານເພິ່ນກໍຖືວ່າການພັດທະນາກໍເລີ່ມຈະມີຊີວິດການເປັນຢູ່ທີ່ດີຂຶ້ນຫຼາຍ ເພາະວ່າຕິດຫວຽດນາມແດ່ ແລະການຄ້າຂາຍເນາະ. ແຖວນີ້ນີ້ດິນດຳນ້ຳຊຸ່ມ ເຂົາເຈົ້າກໍຈະປູກເຄື່ອງປ່າຂອງດົງ ປູກກາເຟ ປູກຫຍັງຕ່າງໆ ສົ່ງຂາຍກາຍເປັນສິນຄ້າເນາະ ນີ້ໃນທົ່ວບໍລິເວນ. ແລ້ວກໍຈະມີນ້ຳ ລະບົບນ້ຳຊົນລະປະທານນີ້ເຂົ້າມາກະແຈກກະຈາຍທົ່ວຢູ່ໃນໝູ່ບ້ານ ເຮັດໃຫ້ນີ້ ດຽວທາງນັ້ນກໍຈະມີກອກນ້ຳຮຽບຮ້ອຍ ກໍສາມາດເປັ່ງ ສາມາດຊົມໃຊ້ນ້ຳໄດ້ເນາະ ເຮັດໃຫ້ເຂົາເຈົ້ານີ້ກໍບໍ່ຕ້ອງໄດ້ໄປຕັກນ້ຳໄກເນາະ ເຮັດຮົ້ວເຮັດສວນ ຫົດຜັກໝີ່ຊີຊໍຈັ່ງຊີ້ກໍໄດ້ພີ່ນ້ອງ. ເປັນເຮືອນຫຼັງນ້ອຍໆ ແຕ່ມີຄວາມອົບອຸ່ນເນາະ ມີໝົດ ມີລົດໄຖ ມີບາງຫຼັງກໍມີຄົກຕຳເຂົ້າບໍ່ຈັ່ງຊີ້ເນາະ. ໂອ້ ບໍ່ໄດ້ຕຳເຂົ້າບໍ່? ນີ້ພີ່ນ້ອງ ນີ້ຄືຄົກຕຳເຂົ້າເນາະ ຄົກຕຳເຂົ້າຂອງເພິ່ນ. ມື້ນີ້ຄືຊິແມ່ນບໍ່ໄດ້ໄປໄຮ່ໄປສວນ ເພິ່ນພາກັນນອນມື້ນີ້. ໄປ ເຮົາຊິເລາະລົງໄປທາງດ້ານພີ້ພີ່ນ້ອງ ເລາະເບິ່ງບັນຍາກາດໝູ່ບ້ານ ແລ້ວກໍຊິເລາະຂຶ້ນໄປທາງດ້ານເທິງ ໄປບ້ານປາກທົ່ງພຸ້ນແຫຼະ ໄປເລື້ອຍໆເນາະ ພາທ່ານຜູ້ຊົມໄປເລາະເບິ່ງໝູ່ບ້ານໃນຊົນນະບົດ. ຕະເຂັບຊາຍແດນລາວຫວຽດນາມ ເປັນໝູ່ບ້ານທີ່ໜ້າມາທ່ອງທ່ຽວເນາະ ໜ້າທ່ຽວໜ້າຊົມ. ໂອ້ ອັນນີ້ແມ່ນລໍ້ໄປຍູ້ນ້ຳເດ້ ເຂົາເຈົ້າແຕ່ງຂຶ້ນມາໂດຍສະເພາະໃນການໄປຍູ້ນ້ຳເນາະ. ອັນນີ້ຄືຊິແມ່ນຫົວນ້ຳມັນ ຫົວຈະຫຼວດ ຖັງນ້ຳມັນຫຍັງກໍບໍ່ຈັກແຫຼະ ເຂົາເຈົ້າເອົາມາເຮັດເປັນບ່ອນບົວຕັກນ້ຳເນາະ. ໂອ້ ມັນຕົ້ນກໍເຕັມ ໂອ້ ມັນຕົ້ນ ຄືຊິແມ່ນກຽມເອົາມາ ໂອ້ ເຮັດຫຍັງກິນພໍ່ເຖົ້າ? ຕົ້ມຜັກບໍ່? ໂອ້ ມັນຕົ້ນຫົວໃຫຍ່ເນາະ ຫົວໃຫຍ່ຄັກອີ່ຫຼີ. ປູກຂາຍບໍ່ນີ້ຫະ? ປູກເກືອໝູ. ແຖວນີ້ບໍ່ມີຄົນມາຊື້ເນາະ ມັນເນາະ. ໂອ້ ຄັນມີຄົນມາຊື້ນີ້ຄັກຂະໜາດແຫຼະແຖວນີ້ ດິນດຳນ້ຳຊຸ່ມເນາະ. ໂອ້ ກຳລັງເຮັດຢູ່ຄົວກິນ ກຳລັງຕົ້ມຜັກ. ບໍ່ໄດ້ໄປຫາປູຫາປາບໍ່ແຖວນີ້? ບໍ່ໄດ້ໄປເນາະ. ໄປກໍພໍໄດ້ກິນຢູ່ບໍ່? ໄປຈັກຫາທາງໃດ ຫານ້ຳເຊນັ້ນນະ. ພຸ້ນແຫຼະເນາະ ລົງເຊລະໂບຍພຸ້ນແຫຼະເນາະ. ໂອ້ ມັນອຶດນ້ຳເລີຍຢູ່ນີ້. ນ້ຳຢາກກິນບໍ່ມີເລີຍ. ໂອ້ ບໍ່ມີຮອດນ້ຳຢາກກິນເນາະ. ຖືວ່ານ້ຳຢາກອຶດເນາະ ຄັນໜອງມາເນາະ. ມັນອຶດນ້ຳ. ໂຕອື່ນອຸດົມສົມບູນໝົດເນາະ. ແຕ່ວ່ານ້ຳກິນນີ້ແຫຼະພີ່ນ້ອງເອີຍ ຢາກຍາກພີ່ນ້ອງເອີຍເນາະ. ແຕ່ວ່າດິນເຂົາເຈົ້ານີ້ ໂອ້ ເໝາະສົມແກ່ການປູກກາເຟເດ້ນີ້ໄດ໋. ກາເຟນີ້ເໝາະສົມເລີຍພີ່ນ້ອງເອີຍ ເພາະວ່າມັນເປັນອາກາດຊຸ່ມຊື້ນເນາະ ອາກາດຊຸ່ມຊື້ນຕະຫຼອດເລີຍນີ້. ນີ້ແຫຼະຄືບ້ານເຮືອນໃນຊົນນະບົດທີ່ພາທ່ານຜູ້ຊົມມາທ່ຽວມາຊົມມາເບິ່ງເນາະ ບັນຍາກາດ. ໝູ່ບ້ານນີ້ກໍຊິເປັນໝູ່ບ້ານທີ່ໃຫຍ່ນັ້ນແຫຼະ ແລ້ວກໍເປັນໝູ່ບ້ານເກົ່າແກ່ເນາະ ເພາະວ່ານີ້ ຮາກເຫງົ້າຕົ້ນໄມ້ນີ້ຄືຊິແມ່ນແຕ່ກ່ອນແຫຼະ ເຂົາເຈົ້າໜີເສິກໜີເສືອໜີສົງຄາມ ແລ້ວເຂົາເຈົ້າຈະໜີໄປລີ້ຢູ່ພູຢູ່ຜາຄືຈັ່ງຊັ້ນ. ແລ້ວຫຼັງຈາກປົດປ່ອຍລຽບຮ້ອຍເນາະ ເຂົາເຈົ້າຈຶ່ງກັບເຂົ້າມາຕັ້ງຫຼັກປັກຖານຢູ່ໃນໝູ່ບ້ານນີ້ເນາະ ໂດຍກະແຈກກະຈາຍ ແລ້ວແຕ່ຜູ້ຢາກຕັ້ງຫຼັກປັກຖານຢູ່ໃສຢູ່ໃສນີ້. ສັງເກດຈາກຕົ້ນໄມ້ ຕົ້ນມີຕົ້ນມ່ວງນີ້ເນາະ ນີ້ບາງຫຼັງກໍຍັງມີຢູ່ ເຮືອນໃບມຸງໃບຕອງຄໍ ແບບທາງຫ້ວຍແຮດເນາະ ແບບເຮືອນແບບບູຮານດັ້ງເດີມ ຍັງມີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມໄດ້ເຫັນຢູ່. ເອົ້າ ອັນນີ້ຄືອີກໂຊນໜຶ່ງຂອງໝູ່ບ້ານທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດວິຖີຊີວິດມາຝາກມາຕ້ອນພໍ່ແມ່ພີ່ນ້ອງທີ່ບໍ່ສາມາດເດີນທາງມາທ່ຽວມາຊົມມາສຳຜັດໄດ້ ກໍສາມາດເບິ່ງໄດ້ຈາກຄລິບຂອງວິດີໂອຂອງບ່າວຕຸກ. ເນື້ອໃນໃຈຄວາມອາດຈະຄົບຖ້ວນແດ່ ບໍ່ຄົບຖ້ວນແດ່ ກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້. ທັງນັ້ນແລະທັງນີ້ ບ່າວຕຸກຕັ້ງໃຈເດີນທາງມາເກັບເອົາຮູບພາບບັນຍາກາດດັ່ງກ່າວນີ້ມາຝາກມາຕ້ອນ ກ່ອນທີ່ໃນອະນາຄົດເບື້ອງໜ້າ ບ້ານເມືອງອາດຈະປ່ຽນແປງໄປເນາະ ຖະໜົນຫົນທາງຄືເສັ້ນທາງໂຮຈິມິນດັ່ງກ່າວນີ້ ອະນາຄົດເບື້ອງໜ້າອາດຈະບໍ່ມີໃຫ້ເຫັນ ແລະກະເຮືອນຊານລານແປ້ນແບບເກົ່າດັ້ງເດີມອາດຈະບໍ່ມີໃຫ້ເຫັນນັ້ນ. ສະນັ້ນ ບ່າວຕຸກຈຶ່ງໄດ້ຖືໂອກາດນີ້ເດີນທາງມາເກັບເອົາຮູບພາບບັນຍາກາດເກົ່າໆຄືຈັ່ງຊີ້ມາຝາກມາຕ້ອນທ່ານຜູ້ຊົມ. ເອົ້າ ໂອເຄທ່ານຜູ້ຊົມເນາະ ນີ້ແຫຼະຄືເສັ້ນທາງການເດີນທາງ. ນີ້ສອງເຖົ້າເພິ່ນກໍຊິເມືອບ້ານລະງີ ນີ້ກໍຈະຫາມາຮອດ ຍ່າງມາຮອດບ້ານໜອງມາພີ່ນ້ອງເນາະ ຖືວ່າບໍ່ທຳມະດາເດີນທາງມານີ້ກໍເນາະ. ສູ້ໆເດີພໍ່ເຖົ້າແມ່ເຖົ້າເດີ ເຈີກັນຢູ່ບ້ານພຸ້ນແຫຼະມື້ແລງ. ດຽວຂ້ອຍກໍຊິໄປ ບາງເທື່ອຂ້ອຍຮອດກ່ອນເຈົ້າ ບາງເທື່ອເຈົ້າຮອດກ່ອນຂ້ອຍ. ເດີນທາງຕໍ່ອີກພີ່ນ້ອງເນາະ ປະມານ 10 ປາຍກິໂລພຸ້ນໄດ໋ນີ້ນະ ເພື່ອຊິຮອດ ເພາະວ່າເສັ້ນທາງເພື່ອຊິໄປຮອດພຸ້ນນີ້ ໂອ້ ອີກຍາວໄກເລີຍພີ່ນ້ອງເນາະ. ເອົ້າ ເຮົາກໍຊິໄດ້ເດີນທາງຕໍ່ແລ້ວພີ່ນ້ອງເອີຍ. ນີ້ ຈະເອ ອີນາງນ້ອຍ ບໍ່ໄຫ້ອີກບໍ່? ຢ່າໄຫ້ເດີ ຢ່າໄຫ້ເດີ. ຈັກປີແລ້ວເຈົ້າ? ຮະ? 7 ເດືອນ. ປີ 7 ເດືອນບໍ່? ອ້າວ ໄຫ້.